ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ໂຄງການພະລັງງານແສງຕາເວັນ 100 ເມກາວັດ ຢູ່ທີ່ເຂດບ້ານທ່າສະໂນ, ບ້ານບຶງທະເລ ແລະ ບ້ານນ້ຳບໍ່ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ໂດຍໂຄງການດັ່ງກ່າວນີ້ແມ່ນໜຶ່ງໃນ 12 ໂຄງການບຸລິມະສິດທີ່ສຳຄັນຂອງລັດຖະບານ ໃນແຜນການຂອງການຮັບຊື້ໄຟຟ້າແສງຕາເວັນ ເພື່ອເຊື່ອມເຂົ້າສູ່ລະບົບສາຍສົ່ງ 115 ກິໂລໂວນຂອງທາງລັດວິສາຫະກິດໄຟຟ້າລາວ. ໃນວັນທີ 21 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານລັດຖະມົນຕີ, ຮອງລັດຖະມົນຕີ, ກະຊວງ, ອົງການທີ່ກ່ຽວຂ້ອງ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ໂຄງການພະລັງງານແສງຕາເວັນ 100 ເມກາວັດ ຢູ່ເຂດບ້ານທ່າສະໂນ, ບ້ານບຶງທະເລ ແລະ ບ້ານນ້ຳບໍ່ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ມີທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມດ້ວຍຄະນະນຳຂອງແຂວງ, ຄະນະບໍລິຫານງານ, ກຸ່ມບໍລິສັດຜູ້ພັດທະນາໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ຜູ້ຕາງໜ້າໂຄງການພະລັງງານແສງຕາເວັນ 100 ເມກາວັດ ໄດ້ລາຍງານໃຫ້ຊາບວ່າ, ໂຄງການພະລັງງານແສງຕາເວັນ 100 ເມກາວັດ ແມ່ນໜຶ່ງໃນ 12 ໂຄງການບຸລິມະສິດທີ່ສຳຄັນຂອງລັດຖະບານ ໃນແຜນການຮັບຊື້ໄຟຟ້າແສງຕາເວັນ ເຊື່ອມເຂົ້າກັບລະບົບສາຍສົ່ງ 115 ກິໂລໂວນ ຂອງລັດວິສາຫະກິດໄຟຟ້າລາວ. ມີກຳລັງການຕິດຕັ້ງທົ່ວປະເທດ 650 ເມກາວັດ. ໂຄງການດັ່ງກ່າວແມ່ນເປັນການຫັນປ່ຽນສູ່ພະລັງງານທົດແທນທີ່ສະອາດ, ເປັນມິດກັບສິ່ງແວດລ້ອມ ແລະ ບໍ່ມີຜົນກະທົບຕໍ່ດິນ ແລະ ປ່າໄມ້. ພຽງແຕ່ເຂດຕິດຕັ້ງແຜງພະລັງງານ, ເຊິ່ງສາມາດຟື້ນຟູກັບມານຳໃຊ້ໄດ້ຕາມທຳມະຊາດຫຼັງສິ້ນສຸດໂຄງການ, ມີເນື້ອທີ່ປະມານ 158 ເຮັກຕາ, ຫ່າງຈາກເທດສະບານນະຄອນໄກສອນພົມວິຫານປະມານ 13 ກິໂລແມັດ. ໂຄງການນີ້ຖືກພັດທະນາໂດຍບໍລິສັດຂອງຄົນລາວ 100 ສ່ວນຮ້ອຍ, ໂດຍແມ່ນກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດເປັນຜູ້ສະໜອງທຶນ. ບໍລິສັດລາວພັດທະນາກຣີນເອເນີຈີຈຳກັດ ເປັນຜູ້ພັດທະນາໂຄງການ ແລະ ບໍລິສັດອະມະຕະເອັນຈິເນຍຣິງຈຳກັດ ເປັນຜູ້ຮັບເໝົາຫຼັກ. ໂຄງການກໍ່ສ້າງສາຍສົ່ງໄຟຟ້າແຮງສູງ 115 ກິໂລໂວນ, ມີຄວາມຍາວ 7 ກິໂລແມັດ, ເຊື່ອມຕໍ່ເຂົ້າກັບສະຖານີໄຟຟ້າປາກບໍ່. ເມື່ອກໍ່ສ້າງສຳເລັດຈະສາມາດຜະລິດໄຟຟ້າໄດ້ 100 ເມກາວັດ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນທ້ອງຖິ່ນ ແລະ ສົ່ງຂາຍເຂົ້າລະບົບ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍ ພ້ອມທັງໄດ້ໃຫ້ທິດຊີ້ນຳບາງຈຸດ ເປັນຕົ້ນກໍແມ່ນ ໂຄງການດັ່ງກ່າວບໍ່ໃຫ້ແຕະຕ້ອງເນື້ອທີ່ດິນກະສິກຳຂອງປະຊາຊົນ. ບັນຫາທີ່ຕ້ອງເອົາໃຈໃສ່ເປັນພິເສດ ແມ່ນຕ້ອງບໍ່ໃຫ້ກະທົບ ຫຼື ແຕະຕ້ອງເຖິງເນື້ອທີ່ດິນກະສິກຳຂອງປະຊາຊົນຢ່າງເດັດຂາດ, ເພາະເປັນບ່ອນທີ່ຜະລິດສະບຽງອາຫານທີ່ສຳຄັນຂອງທ້ອງຖິ່ນ, ສົ່ງເສີມການຜະລິດ ແລະ ນຳໃຊ້ແຜງໂຊລາເຊວພາຍໃນ ເພື່ອຊຸກຍູ້ ແລະ ສົ່ງເສີມຜະລິດຕະພັນພາຍໃນປະເທດ, ໃຫ້ບັນດາບໍລິສັດພັດທະນາເອົາໃຈໃສ່ນຳໃຊ້ແຜງໂຊລາເຊວທີ່ຜະລິດຢູ່ພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຕິດພັນກັບໂຄງການໄຟຟ້າແສງຕາເວັນ, ຕ້ອງໃຫ້ມີການປູກຫຍ້າ, ລ້ຽງສັດໃນໂຄງການ ເພື່ອເກີດການນຳໃຊ້ທີ່ດິນແບບປະສົມປະສານ ແລະ ໝູນໃຊ້ພື້ນທີ່ໃຫ້ເກີດປະໂຫຍດສູງສຸດ. ຮ່ວມມືພັດທະນາຊຸມຊົນ, ຈັດສັນອາຊີບ, ທີ່ດິນ ແລະ ພື້ນຖານໂຄງລ່າງ. ລັດຖະບານມີນະໂຍບາຍໃຫ້ບໍລິສັດຕ້ອງໄດ້ເຂົ້າຮ່ວມພັດທະນາຊຸມຊົນ ເພື່ອຊ່ວຍພັດທະນາພື້ນຖານໂຄງລ່າງ, ສົມທົບກັບອົງການປົກຄອງແຂວງ ແລະ ທ້ອງຖິ່ນ, ສ້າງເປັນໂຄງການພັດທະນາຊຸມຊົນ, ນຳໃຊ້ດິນໃຫ້ເກີດປະໂຫຍດສູງສຸດແກ່ຊຸມຊົນ, ຈັດສັນອາຊີບ, ຈັດສັນທີ່ດິນ ແລະ ສ້າງວຽກເຮັດງານທຳໃຫ້ປະຊາຊົນ.